ສະບາຍດີພີ່ນ້ອງ ຂ້ອຍມາເອົາຂີ້ແບ້ຢູ່ເຮືອນສະຫາຍເສືເດີ ຢູ່ບ້ານໜອງຜື ພີ່ນ້ອງເຈົ້າ ຢູ່ບ້ານໜອງຜື ຢູ່ບ້ານໜອງຜື ເມືອງໄກສອນ ແຂວງສະຫວັນນະເຂດ ມາເອົາຂີ້ແບ້ພວກເຈົ້າເອີຍ ຂໍຂີ້ແບ້ນຳເພິ່ນເມືອເຊີຜັກ ເຫັນໃນຢູທູບກໍຢ່າລືມ ຢ່າພາດໃຫ້ກົດໄລ ກົດຊັບສະໄຄຣບ໌ ກົດກະດິ່ງໃຫ້ເດີພີ່ນ້ອງເດີ ສາທຸພີ່ນ້ອງເອີຍ ເບິ່ງແຍງກັນເດີ ມາເດີ ບ້ານໜອງຜືເດ້ນີ້ນະ ບ້ານໜອງຜື ກຳລັງສ້າງສາພັດທະນານະ ເພິ່ນກຳລັງເທຄອນກຣີດເດີພວກເຈົ້າ ເທົ່ານັ້ນເດີພວກເຈົ້າເດີ ເຈົ້າ ຂ້ອຍໄປເອົາຂີ້ແບ້ຫັ້ນນະ ຂີ້ແບ້ນີ້ ລົດຈັກ ມໍເຕີໄຊນະ ເອົາຂີ້ແບ້ມາເຊີຜັກຫັ້ນນະ ຂ້ອຍຖ່າຍເອົາຕອນບ່ອນຂ້ອຍເດີນຫົກນະ ມາຕຶກສະດຸ້ງເລີຍນະ ປໍ ປາລົດ ປາຄໍນ້ອຍ ຫຼາຍແທ້ພວກເຈົ້າເອີຍ ອັນນີ້ນະ ບ້ານໜອງຜືແຫຼະນີ້ນະ ທົ່ງນາບ້ານເຂົານະແມ່ນໝົດເລີຍ ອັນນີ້ນະ ອັນນີ້ແຫຼະໜອງ ອັນນັ້ນນະ ໜອງຜື ໜອງຜື ມັນເປັນບ້ານເຈົ້າ ອັນນັ້ນເຂົາຂາຍໝົດແລ້ວນະ ເຂົາຂາຍໄປແລ້ວ ເບິ່ງນະ ມັນເປັນບ້ານຄົນ ບັດຖ້າຝົນຕົກມາລະ ປໍ ຄັນປີເລີ່ມມັນຫຼາຍໆເລີຍພຸ້ນໄດ໋ ເຍາະໂທມຮອດບ້ານເຂົາພຸ້ນໄດ໋ ແຖວຊົນວັດນີ້ນະ ອະນາຄົດເຂົາຄູນນະ ບ້ານຄົນໝົດອະ ໜອງຜືທັງໝົດລະ ທີ່ພະວອກອັນນີ້ນະ ທົ່ງນາ ເຂົາມີໄດ້ເຮັດນາແຊງບໍ່ປີນີ້ເນາະ ແຕ່ເກົ່າສູ່ ຄືວ່າຫວ່ານກ້າຫວ່ານບຸງ ເຂົາຍັງໄມ່ໄດ້ເຮັດເນາະ ເອົາຂີ້ແບ້ຫັ້ນນະ ມາເຊີຜັກນີ້ນະ ມັນມີເຍາະກິນໄປເລີຍນະ ຜັກຕະຫຼາດນະ ມັນເຊີຕູ້ຄາວດຽວນະ ມັນກໍເປື່ອຍນະ ມັນລະອະເຍີງຕົວນັ້ນລະ ລະປູກກິນເອງພວກເຈົ້າເອີຍ ນະ ນີ້ລະ ທາງອັນ ບ້ານອັນ ທາງເຂົ້າບ້ານໜອງຜືນີ້ນະ ອັນນີ້ນະ ອອກໄປທາງອັນຫຼັກ 7 ພຸ້ນເດ້ນີ້ນະ ວິທະຍາໄລສ້າງຄູພຸ້ນເດ້ໂຕນີ້ນະ ນັ້ນລະເຈົ້າເອີຍ ເດີ ເຫັນໃນອັນຢູທູບກໍກົດໄລ ກົດຊັບສະໄຄຣບ໌ ກົດກະດິ່ງໃຫ້ຜູ້ຂ້າແດ່ເດີ ສາທຸ ເທວະບຸດເທວະດາ ພະຍາອິນ ພະຍາຍົມ ພົມ ພະຍາຍົມມະລາດ ເທົ່ານັ້ນແຫຼະເດີພວກເຈົ້າ ເອົາຂີ້ແບ້ເຮືອນສະຫາຍເສືຫັ້ນນະ ມາເຊີຜັກນີ້ ເອົາຂີ້ແບ້ນະ ມັນເຊີ ບໍ່ຢາກເຊີເໝັນທາງເຄມີແຫຼະຫັ້ນນະ ເຮົາບໍ່ຢາກເໝັນທາງເຄມີໃດ ເຮົາປູກກິນເດ້ ເຮົາປູກກິນແລ້ວເຮົາຕ້ອງເອົາຝຸ່ນທຳມະຊາດເຊີຫັ້ນເດ້ ພໍໄດ້ກິນນະພວກເຈົ້າ ອັນນີ້ຫາກະຫວ່ານຫັ້ນນະ ກິນໝົດລະງົດກ່ອນນະ ຫາກະອອກຜັກກາດ ຜັກກາດອັນນີ້ແຫຼະ ນີ້ ຂອບມົກຂອບເຈີນມາໃຫ້ເພິ່ນເດີ ໄດ້ກິນອັນນີ້ແຫຼະ ຫວ່ານເຊີ ເຊີທຳມະຊາດ ເນັ້ນທາງທຳມະຊາດ ຜັກໃນຕະຫຼາດນະຊື້ແລ້ວກໍເປັນຕາຢ້ານ ຄືພວກເຈົ້າ ເໝັນເວົ້າເດ້ ເໝັນເຊີຫາຍປ້າຍສີເດ້ພວກເຈົ້າ ຜັກຕະຫຼາດ ເຮົາເອົາມາເຊີຕູ້ເຢັນກໍໄປທາງໃໝ່ແລ້ວເດ້ ເປັນຕາຢ້ານເນາະ ໃສ່ພຸງເຮົາພັດແຫ້ງອ່ອນ ບັດນັ້ນມີເຮືອເປັນພະຍາດ ມີເຮືອເປັນພະເຍົາ ຂ້ອຍຍັງເວົ້ານະ ແມ່ນຄວາມຂ້ອຍເວົ້າບໍ່ ຂ້ອຍເວົ້າຖືກເດ້ພວກເຈົ້າເອີຍ ຄືຄະແນນຂ້ອຍໄດ້ 10 ໂປງ ບໍ່ໄດ້ກິນຫັ້ນນະ ຜັກແພ້ວໄປແນວນີ້ລະ ຜັກກາດຈອງ ອັນນີ້ຍອດຄືແຂນຂ້ອຍກາໄວ້ນະ ອັນນະ ມັນເຍາະເຫຍົາພວກເຈົ້າ ອັນນະ ຢູ່ຫັ້ນນະ ແຕ່ເກົ່ານະຕັ້ງຢູ່ພີ້ ລຸປະຕະມັນ ແລ້ວກໍໝາງອອກນະ ຍັງເຫງົານີ້ ກໍເຫງົານັ້ນຫາ ຍັງບໍ່ໄດ້ນັ້ນ ມັນເປັນແນວນັ້ນລະ ຊິເຊີຝຸ່ນມັນນີ້ ຝຸ່ນຂີ້ແບ້ ມັນງາມໃດ ຄັກປານໄປເລີຍ ແຕ່ວ່າຂີ້ແບ້ນະ ຄັກເດ້ ເຕັງວ່າ ໂອ້ຍ ຂອບມົກຂອບເຈີເດີສະຫາຍເອີຍ ອັນມືນີ້ເປັນຄືຈະມີເຍີໆເດ້ເນາະ ມັນໂລດເຂົ້າໄດ້ນັ້ນ ອັນລະ ໂອ້ຍ ໂຕນີ້ຢ້ານຕາຍແລ້ວ ອັນນີ້ນະ ຫຍາຍມາແລ້ວນະ ແມວແລ້ວ ຂ້ອຍຈຶ່ງວ່າປູກ ຈົບ ເຈີມັນຈົນຕິດ ມັນຈົນອັນນັ້ນລະ ອັນນະ ເຫງົາແລ້ວເດ້ ຈັກຊິຕາຍເລີຍບໍ່ຈັກແລ້ວ ໂຕນີ້ ຢ້ານນີ້ ໂຕນີ້ມີແຕ່ຫຍາຍມັນກໍງາມຫັ້ນນະ ຖອດຍອດມາ ເຈົ້ານັ້ນກໍເດີນສາມ ແລ້ວກໍເປັນດອກແລ້ວ ໂຕພຸ້ນນະ ເປັນປ່າຢູ່ພຸ້ນ ໂອ້ ນາທີກະແບງ ແກງດອກມັນເຊີປາຄໍໃຫຍ່ ເຊີໄຂ່ມົດແດງ ປຶດ ອີພໍ່ກູເອີຍ ມັນລະແຊບແທ້ສູ ມີເຊີໂລດ ຖ້າເບິ່ງໂລດ ກູຊິແກງໃຫ້ສູເບິ່ງ ເຫັນຄລິບກູກໍຢ່າລືມໄດ໋ພວກເຈົ້າເອີຍ ກົດໄລ ກົດຫົວໃຈ ກົດຊັບສະໄຄຣບ໌ໃຫ້ແດ່ ອີ່ຕົນສົງສານເມດຕາແດ່ຜູ້ເຖົ້ານະ. ບ້ານເມືອງເພິ່ນຈະໄດ້ເງິນໄດ້ທອງ. ໂອ້ຍ ເວົ້າມາລະເບີວາສະໜາ ວາສະໜາໂຕນະພໍສ່ຳນີ້. ອີ່ຫຼີເດ້ເຈົ້າເອີຍ ວາສະໜາຂ້ອຍນະສ່ຳນີ້ ພໍແຕ່ສ່ຳນີ້. ຢ່າເວົ້າ ເວົ້າມານະ ກະອີ່ມທັງໂມນໄດ໋ ອີ່ມຊີວິດໂຕເອງນະ. ຢ່າວ່າມີອີ່ມເດີ ຂ້ອຍກະອີ່ມຄືກັນເດີ. ເຫັນວ່າຂ້ອຍມົນຂ້ອຍຊືນອັນນີ້ກະດີ ເອົາໄດ໋ ຄົນແນວຫັນຈື່ຢູ່ເນາະ. ໂອ້ຍ ເສຍດາຍເດ້ ຕົ້ນນີ້ນະ ຕາຍແລ້ວ ຕາຍແທ້ໆ. ເບິ່ງນະ ຫຼົ່ນເບີມັນຫຼົ່ນແລ້ວ ຫວານປານນັ້ນ ງາມ. ເທົ່ານັ້ນແຫຼະຊິເຈົ້າເອີຍ. ໂອ້ຍ ແດດ ເດີ ກິນເຂົ້າຊິເຈົ້າເອີຍ. ກິນເຂົ້າກັບໄຂ່ກໍບໍ່ໄດ້ ມັນອັນນະ ມັນເຢັນຄະລະ ມັນລົມ ມັນກະແດງ. ຍົກເອົາໄວ້ແນວນີ້ເອົາ ມາເດ້ ກິນແຈ່ວປາຊ່ອນນີ້ນະ ແຈ່ວໝາກແຄນໂຄງ ຜັກກະເດົາ. ບ້ານເຈົ້າມີບໍ່ ໝາກແຄງຂົມເດ້ນີ້ນະ? ເຂົາແມ່ເຖົ້າເຮືອນຄືນີ້ ເຂົາບໍ່ໄດ້ກິນຜັກກິນໝີ່ເດ້ ເຂົາໄດ້ຜັກໄດ້ເຜືອເອົາມາເຮີຍືນເຮີຫ້າມກະແພງນີ້ ບາງເທື່ອກໍເລາະມາເອົາເຮີທາງໜ້າບ້ານພີ້ ແນວນັ້ນໄດ໋ສຸ. ເຂົາແມ່ເຖົ້າ ເຂົາເຜົ່າລາວເທິງ ເຂົາເຈົ້າວ່າລາວເທິງເດ້ ບໍ່ກິນຜັກໄດ໋ ພວກຂ້ອຍ ກິນຫຍັງກິນອັນນັ້ນ. ໂອ້ໂຫ ແຈ່ວປູແຈ່ວປາ ມີກິນຜັກຊື່ໆ ໂອ້ ຕາຍໂລດຂ້ອຍ ມີແຫຼວມີໂຖເດີເຈົ້າ. ມາແຕ່ໄປເອົາຂີ້ແບ້ ເມື່ອຈະໄປ ເມື່ອໄປເລາະຂາຍເຄື່ອງຕົວນີ້ ຫາເລາະໃສ່ຄິວຍັງບໍ່ໄດ້ຫຼາຍ ຍັງນ້ອຍດຽວ. ຂົມອຳລຳຄັກປານຫຍັງນະສູ ຜັກກະເດົາ ກິນກັບລາບນົກເປົານະ ກິນກັບຜັກກະເດົານະ. ເຈົ້າພໍ່ເຈົ້າແມ່ ກິນອັນນີ້ມັນໝົດລະ ອີໂພະ ກິນອັນນີ້ມັນໝົດລະ ອັນນີ້ລາວກໍຈົ່ງໄວ້ດະ. ເອົາເວັນນະເຜົາຂ້າຫັ້ນແຫຼະ ບ່ອນເຮືອນໂຄຕະກີ້ນະ ດັງຟືນ ບັດຍາມມັນບໍ່ມີ ມັນໂປ່ງແກ້ ແລ້ວກໍເອົາມາແຫ້ງກິນ ກິນລຳມັນນະ ແຫ້ງກິນເປິມັນ. ໂອ້ຍ ໂອ້ ເຈົ້າໂຫ ມາເດີ ກິນເຂົ້າແລ້ວຊະໂອ້ຍ. ຜູ້ໄປເອົາຂີ້ແບ້ ບ້ານໜອງຜືພຸ້ນ ເຮືອນສະຫາຍເສືອພຸ້ນ ເພິ່ນເຮັດວຽກກາງຄືນ.